ພີ່ນ້ອງ ນ້ຳຫອມວິນ. ມາ ມາລຸ້ນ ມາລຸ້ນນຳກັນ. ໂຊກໝານຄືເຂົາຢູ່ບໍ່ນີ້? ໂອ້ ບິນກໍບໍ່ໄດ້ ບິນເຄື່ອງ ໄດ້ເຂົ້າໄປເອົາຢູ່ໃນແອັບອະນຸສິດ ດາວໂຫຼດແອັບອະນຸສິດມາ ສາມາດມີບິນໄດ້. ເຄື່ອງຮອດກ່ອນ ບິນຍັງບໍ່ມາ ບິນຍັງບໍ່ຝາກອັນນີ້ ຮຶກຮືນ. ໂອ້ ນີ້ ລຸ້ນເນາະ ລຸ້ນເຂົາເນາະ ເດ້ ເຂົາແກະອັນນີ້ ເຂົາແກະອັນນີ້ ຫວານໃຫ້ເຂົາຢູ່ເດ້ພີ່ນ້ອງ ບໍ່ໄດ້ຂູດໄດ້ຫຍັງ ໄດ້ຂູດບໍ່ເນາະ ນີ້ເຂົາຄືບອກວ່າ ຂູດໄດ້ໃຫ້ເລີຍເຂົາວ່າ ຢ່າແຕ່ໂຊກດີຫັ້ນລະ ກະແຕ່ວ່າພີ່ນ້ອງເອີຍ ໂຊກດີ ບໍ່ມີຮອດຕົວເລກຫຍັງ. ໂຊກດີຄັ້ງຕໍ່ໄປພີ່ນ້ອງເອີຍ ນີ້ ລວຍ ລວຍເກີນ ນີ້ ບໍ່ໂຊກໍຢ່າ. ພີ່ນ້ອງມາຕໍ່ເນາະ ດຽວຊິມາເວົ້າສູ່ຟັງບັດນີ້ ເລື່ອງປະສົບການເນາະ ກໍຄືເຮົາໄປເອັຟເຄື່ອງນີ້ເນາະ ກໍຄືມັນບໍ່ໄດ້ມີຫຍັງທີ່ເຮົາຈະໄດ້ຄືຄາດຫວັງດອກ ຄືເຂົາເຈົ້າໂຄສະນາດອກນີ້ ເພາະວ່າເຮົາຊື້ນຳພຽງສິນຄ້າພຽງໜຶ່ງໂຕເນາະ ເຂົາເຈົ້າຊື້ເປັນສິບຊາວລ້ານເນາະ ບາງຄົນກໍຍັງບໍ່ໄດ້ ເຮົາຊື້ແທ້ອັນດຽວໜຶ່ງ ເຮົາກໍຍັງຊິໄປຫວັງຫຍັງໃຫ້ມັນໄດ້. ບໍ່ເປັນຫຍັງ ກໍພໍໄດ້ສິນຄ້າມາໃຊ້ເນາະ ສຳລັບຄົນທີ່ຍັງບໍ່ໄດ້ບິນເນາະ ແຕ່ວ່າສິນຄ້າຮອດແລ້ວ ບາງຄົນນະ ຍັງບໍ່ໄດ້ບິນເນາະ ຖ້າຢາກໄດ້ບິນເນາະ ຂ້ອຍຊິບອກໃຫ້ ເຂົ້າໄປໃນແອັບ ອັນນ່າ ສາຂາທີ່ອັນເຂົາເຈົ້າຝາກໃຫ້ເຈົ້ານະ ໂຫຼດແອັບນັ້ນມາເນາະ ແລ້ວເອົາເບີເຈົ້ານະໄປລົງທະບຽນ COD ຍົກຕົວຢ່າງຄືຂ້ອຍຝາກແອັບອະນຸສິດ ຂ້ອຍຊິບອກໃຫ້ວິທີເຂົ້າໄປເອົາບິນນະ ບິນສິນຄ້ານີ້ເນາະ ສິນຄ້າທີ່ເຂົາເຈົ້າຝາກມາ ແຕ່ວ່າເຂົາເຈົ້າບໍ່ຝາກບິນໃຫ້ເຮົາ ມີແຕ່ສິນຄ້າຮອດລະບິນຍັງບໍ່ຮອດ ດຽວຂ້ອຍຊິບອກໃຫ້ໄປເບິ່ງເດີ. ທຸກຄົນມາເບິ່ງເລີຍ ອັນ ກໍຄືສາຂາອະນຸສິດເນາະ ຂ້ອຍ ເຂົາເຈົ້າຝາກມາໃຫ້ນີ້ ກໍຄືແອັບອະນຸສິດໂຕນີ້ ຂ້ອຍໂຫຼດມາເລີຍ ນີ້ ກໍຄືແອັບໂຕນີ້ນະ ຂ້ອຍ ອັນນ່າ ເອົາເບີຂ້ອຍນະໄປລົງທະບຽນ COD ລະ ມັນກໍເລີຍສາມາດເຂົ້າໄດ້ເລີຍເນາະ ອັນນີ້. ຖ້າຜູ້ໃດຍັງບໍ່ໄດ້ລົງທະບຽນກໍໄປລົງທະບຽນເລີຍ ນີ້ ລົງທະບຽນຂຶ້ນມາແລ້ວກໍເຂົ້າມາທີ່ພັດສະດຸຝາກມາໂຕນີ້ເນາະ ນີ້ ໂຕນີ້ເຂົ້າໄປເລີຍເນາະ ມັນຈະເຫັນບິນ ບິນອັນນ່າ ເຄື່ອງເຮົານະ ທີ່ເຂົາເຈົ້າຝາກມານະ ເຂົ້າໄປເບິ່ງເລີຍນີ້ ໂຕນີ້ກໍຄືຖ້າຄຳວ່າສົ່ງສຳເລັດ ກໍຄືເຮົາໄປເອົາເຄື່ອງມາແລ້ວ ເຂົາຈະສະແກນໃຫ້ມັນສຳເລັດເລີຍເນາະ ນີ້ ຖ້າບໍ່ສຳເລັດເຮົາກໍຈະເຂົ້າໄປນີ້ ນີ້ ແຄປເອົາຈໍນີ້ກໍແຄປເອົາເລີຍ ອັນນີ້ເປັນບິນເຄື່ອງເຮົາ ອັນນີ້ ນີ້ ກໍຄືຂ້ອຍໄປເອົາມາກີ້ໆນີ້ ນີ້ ຂ້ອຍເຂົ້າມາຢູ່ນີ້ແຫຼະ ເພາະວ່າອັນຢູ່ໃນນີ້ນະ Messenger ນີ້ເນາະ ໂຕອັນນີ້ ເຂົາເຈົ້າບໍ່ໄດ້ຝາກບິນໄວ້ໃຫ້ຂ້ອຍເລີຍນີ້ ເບິ່ງ ຂ້ອຍຊິໃຫ້ເບິ່ງນີ້ ອັນນະ ວິນນະ ເຫັນບໍ່ ເຊລາວິນເນາະ ນີ້ເນາະ ນີ້ ຂ້ອຍສັ່ງຊື້ນີ້ ນ້ຳຫອມໜຶ່ງກ່ອງນີ້ເນາະ ແຕ່ເຂົາເຈົ້າບໍ່ໄດ້ຝາກບິນໃຫ້ຂ້ອຍເລີຍນີ້ ນີ້ ຂ້ອຍເຂົ້າໄປເອົາຢູ່ໃນແອັບອະນຸສິດຫັ້ນ ຂ້ອຍກໍໄປເອົາເຄື່ອງເລີຍ. ນີ້ແຫຼະພີ່ນ້ອງເອີຍ.